ຈົ້າຊື່ອາມິດ ເພັດສະດາເນາະ, ປັດຈຸບັນເປັນສຶກສາປະລິນຍາໂທປີທີ 2 ຢູ່ມະຫາໄລກຽວໂຕ. ຮຽນດຽວນີ້ມັນຮຽນສາຂາເສດຖະສາດສັງຄົມ. ໄມ່ໄດ້ທຶນມາຮຽນ, ໄດ້ທຶນເມັກເນາະ, ເຊິ່ງເປັນທຶນຂອງກະຊວງສຶກສາຍີ່ປຸ່ນ ແລະ ທຶນເມັກຕົວນີ້ແມ່ນເສັງຜ່ານສະຖານທູດຍີ່ປຸ່ນປະຈຳລາວ ແລະ ປັດຈຸບັນນີ້ກໍຮັບຜິດຊອບເປັນຕົວແທນ ຫຼືວ່າເປັນປະທານສະມາຄົມນັກສຶກສາລາວເຂດຄັນໄຊ ແລະ ເຊິ່ງກວມເອົາມີເມືອງໂຄເບ, ໂອຊາກາ, ກຽວໂຕ, ນາຣາ ແລະ ກະວາກາຍາມະເນາະ. ນັກສຶກສາກໍມີປະມານ 36 ຄົນ, ລວມທັງປະລິນຍາຕີ, ປະລິນຍາໂທ, ປະລິນຍາເອກ ແລະ ກະວິຊາສະເພາະນຳ. ເຊິ່ງແຕ່ລະປີກໍຈະມີນັກສຶກສາໃໝ່ເຂົ້າມາ ແລະ ກະນັກສຶກສາເກົ່າທີ່ວ່າຈົບໄປແລ້ວ. ຄືຕົວຢ່າງ ສົກຮຽນແລ້ວນີ້ກະຈົບໄປແລ້ວສາມຄົນ, ເຊິ່ງວ່າສອງຄົນມາຈົບຈາກມະຫາໄລໂຄເບ ແລະ ກະອີກຜູ້ໜຶ່ງຈົບຈາກມະຫາໄລຣິດເມກັງຢູ່ກຽວໂຕນີ້ເນາະ. ຜົນງານເຮົາຫຼັກໆກະແມ່ນການຄຸ້ມຄອງເຫຼືອນັກສຶກສາເນາະ, ໂດຍໄດ້ຮັບການຊີ້ນຳຈາກສະຖານທູດລາວປະຈຳໂຕກຽວ, ຮັບຜິດຊອບສາມອົງການຈັດຕັ້ງ ຄື ກຳມະບານ, ຊາວໜຸ່ມ, ແມ່ຍິງ ແລະ ຜົນງານທີ່ຜ່ານມາກໍຄືການເຜີຍແຜ່ວັດທະນະທຳຄວາມເປັນລາວເນາະ, ເປັນວັດທະນະທຳໃຫ້ແກ່ຊາວຕ່າງຊາດ, ໂດຍສະເພາະກໍຄືຍີ່ປຸ່ນໄດ້ຮັບຮູ້ເນາະ. ເຊັ່ນ ຈະມີແຕ່ລະປີຂອງເດືອນນີ້, ເດືອນ 10 ນີ້ກໍຈະມີການສະແດງວັດທະນະທຳຂອງລາວຢູ່ເມືອງຊາໄກ, ເມືອງໜຶ່ງຢູ່ແຂວງໂອຊາກາເນາະ ແລະ ໃນນັ້ນກໍຈະມີການເຜີຍແຜ່ວັດທະນະທຳ ແລະ ກໍກ່ຽວກັບປະເທດລາວ, ການຊຸກຍູ້ໃຫ້ຄົນຕ່າງປະເທດໄດ້ໄປທ່ຽວລາວ ຢູ່ຫຼາຍໆກິດຈະກຳຢູ່ໃນເຂດຄັນໄຊຂອງພວກເຮົາ. ສະບາຍດີ, ຊື່ ກົມມະລີ ທຸມພາວັນ ຈາກກົມສົ່ງເສີມການລົງທຶນ ກະຊວງແຜນການ ແລະ ການລົງທຶນ, ມາຮຽນຢູ່ມະຫາວິທະຍາໄລຣິດເມກັງ ສາຂາປະລິນຍາໂທ ສາຂາພົວພັນສາກົນ. ເລີ່ມຮຽນຕັ້ງແຕ່ປີ 2017 ແລະ ຈະຈົບການສຶກສາໃນປີ 2019. ສະບາຍດີ, ຂ້າພະເຈົ້າຊື່ ຄຳພັດມະນີ ພົມມະທັດ, ໄດ້ຮັບທຶນການສຶກສາ GDS ຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກົມຮ່ວມມືສາກົນ. ປັດຈຸບັນກຳລັງສຶກສາຢູ່ປີທີ 2 ພາກວິຊາອັນສາກົນ ໂຮງຮຽນມະຫາວິທະຍາໄລຣິດເມກັງ ຢູ່ທີ່ກຽວໂຕ. ສະບາຍດີ, ຂ້າພະເຈົ້າຊື່ ອາລິຊາ ອິນທະບົວລີ ມາຈາກຫ້ອງການສົ່ງເສີມ ແລະ ຄຸ້ມຄອງເຂດເສດຖະກິດພິເສດ ກະຊວງແຜນການ ແລະ ການລົງທຶນ. ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລຣິດເມກັງ ກຽວໂຕ ພາກວິຊາພົວພັນສາກົນ. ສະບາຍດີ, ຂ້າພະເຈົ້າຊື່ ສຸກວິພາວັນ ສີສະຫວັດເນາະ, ມາຈາກກະຊວງການຕ່າງປະເທດ ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ. ປັດຈຸບັນແມ່ນໄດ້ມາສຶກສາຢູ່ໂຮງຮຽນຣິດເມກັງເນາະ ຢູ່ກຽວໂຕ ພາກວິຊາພົວພັນສາກົນ. ຍີ່ປຸ່ນຫັ້ນປະທັບໃຈຫຼາຍ ເພາະວ່າ ໜຶ່ງ ບ້ານເມືອງເຂົາເຈົ້າມີຄວາມເປັນລະບຽບຮຽບຮ້ອຍ ແລ້ວກະມີລະບຽບຫຼາຍ ບວກກັບລະບົບການສຶກສາກະເປັນລະບົບການສຶກສາທີ່ມີຄຸນນະພາບ ແລະ ພ້ອມກັນນັ້ນກະໄດ້ແລກປ່ຽນບົດຮຽນໃໝ່ໆກັບຄູອາຈານ ແລ້ວກະໝູ່ເພື່ອນຈາກຫຼາຍໆປະເທດ. ອັນທຳອິດເນາະ ທີ່ວ່າໄດ້ເຂົ້າມາດຳລົງຊີວິດຢູ່ໃນປະເທດຍີ່ປຸ່ນ, ອັນໜຶ່ງກະແມ່ນປະຊາຊົນ ຫຼືວ່າຄົນເຂົາເຈົ້າແຫຼະເນາະ ທີ່ວ່າເຮັດໃຫ້ເຮົາເຫັນວ່າ ຊິວ່າຈັ່ງໃດ ການມີນ້ຳໃຈຊ່ວຍເຫຼືອອີ່ຫຍັງໃນດ້ານຕ່າງໆຫັ້ນນະເນາະ, ອັນໃດເຮົາບໍ່ເຂົ້າໃຈອີ່ຫຍັງ ເຂົາເຈົ້າກໍພະຍາຍາມຊ່ວຍເຫຼືອ. ຄືຍົກຕົວຢ່າງວ່າໄປຮ້ານສັບພະສິນຄ້າບໍ ອີ່ຫຍັງຊີ້ນະ, ຖືວ່າເຮົາບໍ່ສາມາດເວົ້າພາສາຍີ່ປຸ່ນໄດ້ ແຕ່ເຂົາເຈົ້າກໍພະຍາຍາມຊ່ວຍເຮົາໃຫ້ໄດ້ຫຼາຍທີ່ສຸດເນາະ. ອັນນັ້ນແມ່ນອັນໜຶ່ງທີ່ວ່າຕົວເອງປະທັບໃຈຫຼາຍ. ສຳລັບອຸປະສັກໃນການຮ່ຳຮຽນແມ່ນ ຄິດວ່າເປັນການ ທີ່ຈິງສຳລັບເລື່ອງຮ່ຳຮຽນກໍອາດຈະບໍ່ມີຫຍັງຫຼາຍ ແຕ່ວ່າເລື່ອງຈັດແບ່ງເວລາເນາະ ເປັນອີ່ຫຍັງທີ່ແບບຕ້ອງແບບ ເຂົາເຈົ້າຮ້ອງວ່າ ຕ້ອງໄດ້ເຮັດໃຫ້ໄດ້ແທ້ໆ ເພາະວ່າການຮຽນຢູ່ນີ້ກໍຄ່ອນຂ້າງມີຫຼາຍອັນທີ່ຕ້ອງສຶກສາຄົ້ນຄວ້າ. ຄັນສົມມຸດວ່າເຮົາແບບແບ່ງເວລາໃຫ້ດີ ເປັນໄປຕາມຕາລາງອີ່ຫຍັງທີ່ເຮົາວາງໄວ້ ມັນກໍຊິເປັນການດີແກ່ການຮ່ຳຮຽນເຮົາ ເຮັດໃຫ້ການຮຽນເຮົາຄ່ອງແຄ້ວ ແລ້ວກໍສະດວກຂຶ້ນ. ສຳລັບເລື່ອງເສັງເອົາທຶນເນາະ, ສຳລັບສ່ວນຕົວເອງແມ່ນໄດ້ທຶນຈາກໂຄງການ GDS ເນາະ. ການເສັງເອົາທຶນແມ່ນຜ່ານຈາກຫ້ອງການເນາະ ແລ້ວກະຖືວ່າຂັ້ນຕອນກະຄ່ອນຂ້າງທີ່ວ່າມີຫຼາຍຂັ້ນຕອນເນາະ, ແຕ່ ຕ່ແບບວ່າໄດ້ທຶນມາກໍແບບຮູ້ສຶກວ່າແບບມີຄວາມຄຸ້ມຄ່າຫຼາຍຫັ້ນນະ ເພາະວ່າກໍໄດ້ຫຼາຍໆຢ່າງ ທັງໄດ້ມາຮຽນ ທັງໄດ້ມາດຳລົງຊີວິດຢູ່ຍີ່ປຸ່ນ ທັງໄດ້ມາແລກປ່ຽນວັດທະນະທຳອີ່ຫຍັງຕ່າງໆຫັ້ນນະ. ສະບາຍດີເນາະ ຊື່ສົມຈິດ ຄຳມຸງຄຸນ ມາຈາກກະຊວງການເງິນ ຢູ່ຫ້ອງການກະຊວງ ພະແນກສັງລວມເລຂານຸການ. ໄດ້ທຶນມາຮຽນແມ່ນທຶນ JDS ແລ້ວກະປະລິນຍາເອກລຸ້ນທີ 2 ຮຽນສາຂາເສດຖະສາດຢູ່ມະຫາໄລໂກເບ. ເຈົ້າ ສະບາຍດີ ຂ້າພະເຈົ້າ ມິກາ ຄຸນມີໄຊ. ກ່ອນມານີ້ເນາະ ຂ້າພະເຈົ້າເຮັດວຽກຢູ່ຫ້ອງວ່າການບັນຫາປະເທດ ແລະ ທຶນທີ່ມາຈະແມ່ນທຶນຂອງໄຈກາເນາະ. ປັດຈຸບັນນີ້ຂ້າພະເຈົ້າຢູ່ປີທີ 2 ຂອງໂຮງຮຽນມະຫາວິທະຍາໄລໂຄເບເນາະ. ຂ້າພະເຈົ້າຮຽນກ່ຽວກັບເສດຖະສາດ ເຈົ້າ. ສະບາຍດີ ຂ້າພະເຈົ້າຊື່ ທິດາພອນ ເຕັມເມລາດ. ກ່ອນຊິມາຮຽນຢູ່ນີ້ເນາະ ເປັນພະນັກງານ ເຮັດວຽກນຳໂຄງການ ເຈົ້າ. ໄດ້ທຶນຫັ້ນແມ່ນທຶນເມັກ ຂອງລັດຖະບານຍີ່ປຸ່ນ ມາຮຽນຕໍ່ປະລິນຍາໂທທີ່ມະຫາໄລໂຄເບ ສາຂາເສດຖະສາດ. ສະບາຍດີ ຂ້າພະເຈົ້າຊື່ ແສງອະລຸນ ຄຳແພງມີໄຊ ເຮັດວຽກຢູ່ສະພາແຫ່ງຊາດ ກຳມາທິການວັດທະນະທຳສັງຄົມ ກົມສັງຄົມ ໄດ້ຮັບທຶນ JDS ມາສຶກສາຢູ່ທີ່ມະຫາໄລໂກເບ ສາຂາກົດໝາຍແຮງງານ. ຂອບໃຈ. ສະບາຍດີ ຂ້າພະເຈົ້າ ສາຍສະໝອນ ສຸວັດດີ ປັດຈຸບັນຮຽນຢູ່ມະຫາວິທະຍາໄລໂຄເບ ໂດຍພາຍໃຕ້ທຶນ JDS ເນາະ. ກ່ອນມານີ້ກໍແມ່ນເຮັດວຽກຢູ່ກະຊວງການຕ່າງປະເທດ ກົມສົນທິສັນຍາ ແລະ ກົດໝາຍ. ມາຮຽນສາຂານີ້ກໍເລີຍວ່າມາຕໍ່ສາຂາກົດໝາຍ ເພື່ອໄປຮັບໃຊ້ກັບກົມກອງທີ່ວ່າຕົນເອງສັງກັດຢູ່. ຂໍຂອບໃຈ.